ບາຍດີຫຼວງພະບາງ, ມື້ນີ້ໄດ້ມີໂອກາດຈະໄປເດີນທາງມາຮອດຫຼວງພະບາງແລ້ວເນາະ, ໄດ້ໄປຜ່ານນາຢາງໄປບ້ານໄຕລື, ຕອນນີ້ກຳລັງເດີນທາງຈະໄປຊົມບັນຍາກາດເມືອງມໍລະດົກໂລກ ເມືອງຫຼວງພະບາງ, ເຊິ່ງວ່າເປັນເມືອງເອກ ທີ່ວ່າໄດ້ຮັບຊື່ເປັນມໍລະດົກໂລກແຫ່ງທຳອິດຂອງປະເທດລາວເຮົາ. ມື້ນີ້ກໍໄດ້ມີໂອກາດໄດ້ມາຢ້ຽມມາຢາມອີກຄັ້ງເນາະ. ດຽວເຮົາໄປເບິ່ງບັນຍາກາດການເດີນທາງຈາກເມືອງນ້ຳບາກຊິໄປເມືອງຫຼວງພະບາງ. ຈະໄດ້ຂໍເວົ້າສຽງຫຼວງພະບາງໜ້ອຍໜຶ່ງມື້ນີ້ເນາະ. ບັນຍາກາດການເດີນທາງກໍຮູ້ສຶກວ່າຖະໜົນຫົນທາງຄ່ອນຂ້າງຈະດີພໍສົມຄວນ, ບ່ອນເປ່ເພກໍມີເລັກນ້ອຍ, ແຕ່ວ່າລົດບັນທຸກກໍຄ່ອນຂ້າງມີຫຼາຍ. ຈັ່ງໃດໄປເບິ່ງບັນຍາກາດສອງຝັ່ງທາງນຳກັນ. ຕອນນີ້ມາຮອດເຂື່ອນໄຟຟ້ານ້ຳອູ ພໍ່ແມ່ພີ່ນ້ອງ. ຕອນນີ້ກໍໄດ້ມາຮອດມາເຖິງເມືອງຫຼວງພະບາງເປັນທີ່ຮຽບຮ້ອຍແລ້ວເນາະ. ຫຼັງຈາກເຊັກອິນແລ້ວ ເຮົາຈະພາພວກທ່ານໄປຊົມບັນຍາກາດຕະຫຼາດກາງຄືນ ຫຼືວ່າໄນມາເກັດ ຊຶ່ງວ່າເພິ່ນມີທຸກມື້ເນາະ ຢູ່ຖະໜົນຄົນເດີນເມືອງຫຼວງພະບາງ. ເລີ່ມຕະຫຼາດກໍຈະປະມານ 4 ໂມງຈົນຮອດປະມານ 10 ໂມງກາງຄືນ. ອາຫານການກິນຢູ່ຖະໜົນຫົນທາງຢູ່ແທ່ງ ຈະມີທັງອາຫານລາວ ອາຫານສາກົນ. ໃຜຢາກກິນອັນໃດກໍຖືວ່າສາມາດມາຊົມບັນຍາກາດ. ຖ້າໃຜມາຫຼວງພະບາງບໍ່ໄດ້ມາຕະຫຼາດກາງຄືນ ກໍຖືວ່າອາດຈະພາດໂອກາດໃນການຊົມບັນຍາກາດວິຖີຊີວິດວັດທະນະທຳຂອງຊົນເຜົ່າຂອງຊົນຊາດລາວເຮົາເນາະ ຢູ່ຫຼວງພະບາງ. ສະບາຍດີຕອນເຊົ້າເນາະ, ມື້ນີ້ກໍເປັນມື້ຕອນເຊົ້າທີ່ວ່າຈະໄດ້ມາກິນເຂົ້າປຽກ ຊຶ່ງເປັນເຂົ້າປຽກຢູ່ໜ້າວັດໃໝ່ສຸວັນນະພູມມາບໍ ໜ້າວັດໃໝ່ ຊຶ່ງເປັນເຂົ້າປຽກເຂົ້າ ຊຶ່ງວ່າຄົນທ້ອງຖິ່ນ ຄົນຊຸມຊົນຈະຮູ້ດີວ່າເຂົ້າປຽກເຂົ້າຢູ່ບ່ອນນີ້ແຊບຫຼືບໍ່ແຊບເນາະ. ຫຼາຍຄົນກໍຈະໄປທາງແຄມຂອງ, ແຄມຂອງກໍມີຫຼາຍຮ້ານ, ແຕ່ວ່າຮ້ານນີ້ກໍສ່ວນຫຼາຍຈະເປັນຄົນໃນທ້ອງຖິ່ນຈະຮູ້ກັນດີ. ເພິ່ນມີຫຼາຍເມນູເນາະ, ບໍ່ວ່າຈະເປັນໃສ່ໄຂ່ຕົ້ມ, ໃສ່ໄຂ່ລວກ, ໃສ່ໄຂ່ແນວໃດກໍມີເນາະ. ອາຫານເຊົ້າເໝາະແກ່ການຄົນທີ່ວ່າພັກຢູ່ໃກ້ໆນີ້ກໍສາມາດຍ່າງ ຊຶ່ງວ່າມາ ມັນຢູ່ໃກ້ຈຸດໃຈກາງເສັ້ນທາງຖະໜົນຄົນເດີນ ແລ້ວກໍຫຼັງຈາກໃສ່ບາດຢານ້ຳແລ້ວກໍສາມາດມາກິນເຂົ້າກິນນ້ຳເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວ ຂ້າພະເຈົ້າຈະພາພວກທ່ານໄປເບິ່ງບັນຍາກາດຕະຫຼາດສົດ ຊຶ່ງເປັນຕະຫຼາດເຊົ້າ ເປັນເຊັກພອຍຕົວໜຶ່ງຂອງເມືອງຫຼວງພະບາງ. ກາງຄືນກໍຈະເປັນໄນມາເກັດເນາະ, ສຳລັບກາງເວັນກໍຈະເປັນຕະຫຼາດເຊົ້າ ຫຼືວ່າຕະຫຼາດໂພນໄຊ. ມັດເອງວະນີ້? ສຸກແລ້ວຫວາ? ນຶກວ່າປູຕາຍ. ບໍ່ອັນນັ້ນ. ເຄືອເຮົາບໍ່ແອຫັ້ນຫົວ. ກໍຖືວ່າໄປເລາະໄປທ່ຽວເບິ່ງຕະຫຼາດ ຕັ້ງແຕ່ປະຕູທາງເຂົ້າຈົນຮອດປະຕູທາງອອກເນາະ. ຕອນນີ້ກໍຮອດປະຕູທາງອອກແລ້ວ. ຫຼັງຈາກນັ້ນຈະໄປຊອກແນວຢູ່ແນວກິນ ໄປຊອກກິນອາຫານຫຼວງພະບາງວ່າມັນມີຫຍັງແດ່ເປັນຕາກິນເນາະ. ຂ້າພະເຈົ້າເຄີຍໄປກິນຮ້ານໜຶ່ງ ຊື່ວ່າຮ້ານພັນບຸນ ເປັນຮ້ານທີ່ວ່າມີອາຫານຫຼວງພະບາງຫຼາຍຢ່າງເນາະ. ດຽວເຮົາຊິຂຶ້ນໄປເບິ່ງບັນຍາກາດ ແລ້ວກໍຈະກິນເຂົ້າຢູ່ນີ້ເລີຍ. ນີ້ອາຫານຫຼວງພະບາງ ໄຂ່ແຜ່ນ ແລ້ວກໍມີຫຼາຍແນວທີ່ວ່າຂ້າພະເຈົ້າໝົກປາແດ່ ຂ້າພະເຈົ້າກໍສັ່ງກິນມື້ນີ້ເນາະ. ກິນປະເພດທີ່ວ່າກິນກັບເຂົ້າໜຽວ ແລ້ວກໍມີອາຫານພື້ນບ້ານສອງສາມຢ່າງ ເຊິ່ງວ່າຈະເປັນແຈ່ວໝາກກອກກໍແຊບຄືກັນ ແຈ່ວໝາກກອກກັບຜັກລວກກໍແຊບ ເຊິ່ງເປັນອາຫານທ້ອງຖິ່ນທີ່ວ່າມາຍາມໃດກໍລົດຊາດກໍຍັງແຊບນົວປົກກະຕິເນາະ. ດຽວກິນເຂົ້າໄປນຳກັນ ເບິ່ງວິວບັນຍາກາດຫຼວງພະບາງໄປນຳກັນ.